ເຈົ້າເດັດຂາດແລ້ວບໍ່ກັບຜົວ? ໂດຍ ຂ້ອຍເດັດຂາດແລ້ວ ຂ້ອຍກັບມາຂ້ອຍກໍບໍ່ເອົາ. ກັບມາກໍຄືຂ້ອຍເວົ້າໃນຄລິບຜ່ານໄປແຫຼະວ່າ ຄັນລາວກັບມາລາວຢາກຫາລູກຫາໄດ້ ແຕ່ວ່າກັບມາເປັນຄອບຄົວເປັນພໍ່ແມ່ກໍຢູ່ນຳກັນຄືເກົ່າ ບໍ່ເອົາແລ້ວ. ອັນນີ້ແມ່ນເຈົ້າຕັດສິນໃຈຄັກແລ້ວເນາະ. ແມ່ນ. ຢ້ານວ່າຫຼາຍທ່ານກໍວ່າ ເອົ້າ ບາງເທື່ອມີຜູ້ໃຫຍ່ຊ່ອຍ ຫຼືວ່າມີເຮືອນມີຊານຢູ່ແລ້ວ ຈັກໜ້ອຍລູກຜົວກໍກັບມາ ວ່າຊັ້ນນະ. ແມ່ນ ມີຫຼາຍພີ່ນ້ອງ. ສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ດິນຊື້ດອນໃຫ້ແຫຼະ ຢາກຢູ່ໃສກໍໄດ້ບໍ່ ຫຼືວ່າຈັ່ງໃດ? ໂດຍ ຢູ່ໃສກໍໄດ້ ຢູ່ໃສກໍໄດ້. ໄດ້ເນາະ. ໂດຍ ບໍ່ໄດ້ວ່າແຕ່ ບໍ່ ເພາະວ່າຢູ່ບ້ານເຮົາກໍບໍ່ໄດ້ມີຫຍັງແມ່ນບໍ່? ໂດຍ ແມ່ນ ບໍ່ມີຫຍັງ. ແຕ່ວ່າຢູ່ໃສກໍໄດ້ແມ່ນບໍ່? ໂດຍ. ສົມມຸດວ່າມີທາງເພິ່ນ ຜູ້ໃຫຍ່ເພິ່ນຄິດເຫັນເນາະ. ໂດຍ. ຢາກເພິ່ນຊື້ດິນຊື້ດອນໃຫ້ຊີ້ນະ ພີ່ນ້ອງເອີຍເນາະ. ໄດ້ຢູ່ໃສກໍໄດ້ເນາະ. ໂດຍ. ຫຼືວ່າຢູ່ໃນບ້ານໃນວຽງນີ້ກໍໄດ້. ໄດ້ ຊື້ໃນໃກ້ບ້ານເອື້ອຍວຽງນີ້ ໃນແຖວເອື້ອຍວຽງນີ້ກໍໄດ້ ຢູ່ໃສກໍໄດ້. ແຕ່ວ່າມີຜູ້ຂາຍເນາະ. ໂດຍ. ເຄື່ອງທັງໝົດທັງມວນເນາະ ທີ່ວ່າທາງບ່າວແສນຊື້ມາໃນມື້ນີ້ ພີ່ນ້ອງເອີຍ ວ່າມີເຂົ້າ 50 ໂລເນາະ ແລ້ວກໍເຄື່ອງຢູ່ເຄື່ອງຄົວ ມຸ້ງເນາະ ມຸ້ງນີ້ເປັນເງິນຂອງທາງອ້າຍວຸດ ພີ່ນ້ອງເອີຍເນາະ. ເພິ່ນກະຢູ່ຝັ່ງລາວເຮົານີ້ແຫຼະ ແຕ່ວ່າເພິ່ນເຫັນຄລິບບ່າວແສນ ພີ່ນ້ອງ ເພິ່ນກໍເລີຍໂອນເງິນມາ 100,000 ບ່າວແສນກໍເລີຍຊື້ມຸ້ງມາໃຫ້ ເພິ່ນບອກວ່າເຫັນກໍເລີຍໃຫ້ຊື້ມຸ້ງແດ່ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍເລີຍຊື້ມຸ້ງມາຫຼັງໜຶ່ງ ພໍໄດ້ກາງຢູ່ນອນເນາະ. ໂດຍ. ແລ້ວກະເຄື່ອງທັງໝົດທັງມວນທີ່ວ່າເຂົ້ານ້ຳຈ້ຳປານີ້ກະເປັນເງິນຂອງທາງແມ່ຍາຍຕາເດີ. ໂດຍ. ແມ່ຍາຍຕາຢູ່ຝັ່ງ ແລ້ວກະຍັງມີເງິນອັນເຫຼືອຊື້ເຄື່ອງຢູ່ ພີ່ນ້ອງເອີຍເນາະ. ເຫຼືອຊື້ເຄື່ອງ ນີ້ ມີເງິນເຫຼືອຢູ່ຊື້ເຄື່ອງຢູ່ເນາະ ມີຢູ່ ຍັງເຫຼືອຢູ່ ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງເອີຍເນາະ. ເຫຼືອຢູ່ 500,000 ເດີ ນ້ອງເດີ. ໂດຍ. ເຫຼືອເງິນຢູ່ 500,000 ພີ່ນ້ອງ ແລ້ວກະພ້ອມດ້ວຍເຄື່ອງເຂົ້າຂອງອີ່ຫຍັງຕ່າງໆເນາະ. ແຕ່ວ່າເລື່ອງເປັນຜ້າຫົ່ມຜ້າແພເຮົາກະຄືເຫັນນີ້ແຫຼະ ພີ່ນ້ອງ ຍັງບໍ່ທັນໄດ້ ແຕ່ວ່າເຮົາກະຊ່ອຍແນວຫຼັກໆຊະກ່ອນເນາະ ເປັນເລື່ອງອາຫານການກິນເນາະ ໄວ້ສູ່ລູກສູ່ເຕົ້າກິນໃນເບື້ອງຕົ້ນກ່ອນເນາະ. ໂດຍ. ເອົາເດີນ້ອງເດີ ແລ້ວກະເຄື່ອງຂອງທັງໝົດ ແລ້ວກະເງິນຈຳນວນ 500,000 ກີບນີ້ເປັນເງິນຂອງທາງແມ່ຍາຍຕາຢູ່ຮົງກົງເດີ. ໂດຍ. ເດີ ໃຫ້ເຈົ້າລ່ຳເຈົ້າລວຍເດີ ແມ່ຍາຍຕາເອີຍ. ອວຍພອນໃຫ້ທາງແມ່ເພິ່ນເດີ ໃຫ້ຢູ່ດີມີແຮງ ໃຫ້ຄ້ຳໃຫ້ຄູນ ຢູ່ນຳລູກນຳຫຼານໄປດົນໆນານໆເດີ. ສາທຸ ເຈົ້າເຮັດຫຍັງໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າໄປຮອບໃຕ້ຮອບເໜືອ ພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍເດີນທາງໄປບ້ານປ້າອອດ ແລ້ວກະເດີນທາງຂຶ້ນມາທາງບ້ານຂອງນ້ອງນາງ ຫຼືວ່າທາງເອື້ອຍວຽງເນາະ ບ້ານຂອງເອື້ອຍວຽງ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວແສນເດີນທາງຂຶ້ນມາຫາທາງນ້ອງນາງ ພີ່ນ້ອງເອີຍເນາະ. ກະຫຼັງຈາກທີ່ເຮົາເນາະ ໄດ້ເອົາຄລິບທາງນ້ອງນາງລົງໄປ ພີ່ນ້ອງເອີຍເນາະ ກະມີຫຼາຍຄູ່ຫຼາຍຄົນເນາະ ຫຼາຍຄວາມຄິດ ຫຼາຍຄວາມເຫັນທີ່ຂຽນກັນເຂົ້າມາ ພີ່ນ້ອງເອີຍເນາະ. ທາງບ່າວແສນກະໄລ່ອ່ານເບິ່ງຄອມເມັນຢູ່ເນາະ ເລື່ອນໆໆອ່ານເບິ່ງຄອມເມັນຢູ່ເນາະ. ແຕ່ລະຄູ່ແຕ່ລະຄົນກະຄອມເມັນກັນເຂົ້າມາຫຼາຍແບບຫຼາຍແນວຕ່າງໆນານາ ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນທີ່ທາງ FC ທຸກທ່ານເນາະ ທາງຜູ້ສະໜັບສະໜູນ ພີ່ນ້ອງເອີຍ ເພິ່ນເບິ່ງເພິ່ນຊົມຄລິບໃຫ້ ແລ້ວກະບໍ່ກົດຂ້າມໂຄສະນາໃຫ້ ກະທາງບ່າວແສນກະຂໍຂອບຄຸນຫຼາຍໆເດີ FC ເນາະ. ແລ້ວກະຂອບບຸນຂອບຄຸນທີ່ຕິດຕາມຮັບຊົມຮັບຟັງ ພີ່ນ້ອງເອີຍເນາະ ເລື່ອງລາວຂອງທາງນ້ອງນາງ. ເອົາ ມາມື້ນີ້ພີ່ນ້ອງເອີຍເນາະ ກະຈະເຂົ້າໄປຫາທາງນ້ອງນາງເພິ່ນກ່ອນເນາະ. ມື້ນີ້ກະພໍດີວ່າເຮົາມີເຄື່ອງເຂົ້າຂອງ ຫຼືວ່າເຂົ້າສານອາຫານແຫ້ງ ພີ່ນ້ອງເອີຍເນາະ ທາງແມ່ຍາຍຕາ ຝາກເງິນມາໃຫ້ທາງບ່າວແສນເນາະ ຊື້ຄວາມຢູ່ຄວາມກິນ ຫຼືວ່າເຂົ້ານ້ຳຈ້ຳປາເນາະ ເຂົ້າສານ ແລະກະແນວຢູ່ແນວກິນເນາະ ແລະກະມີທາງອ້າຍຄົນໜຶ່ງ ເພິ່ນຊື່ວຸດເນາະ ເພິ່ນຊື່ວຸດ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ບ່າວແສນ 100,000 ກີບນີ້ ເພິ່ນບອກວ່າເພິ່ນເຫັນບ່າວແສນໃນເຟສເນາະ ເພິ່ນເຫັນນ້ອງນາງໃນເຟສ ເພິ່ນກໍໄດ້ຢາກຊ່ອຍ ຢາກຊ່ອຍຄ່າໃຫ້ຊື້ມຸ້ງເນາະ ເພິ່ນຝາກມາໃຫ້ບ່າວແສນ 100,000 ບ່າວແສນກໍເອົາເງິນເພິ່ນນະຊື້ມຸ້ງເນາະ ມຸ້ງນະ 140,000 ພີ່ນ້ອງເອີຍ ມຸ້ງນະ 140,000 ບ່າວແສນກໍໄດ້ເຕີມເງິນໃສ່ອີກ 40,000 ເນາະ ມຸ້ງນະ 140,000 ມຸ້ງ ຊື້ມຸ້ງໃຫ້ເພິ່ນ ພີ່ນ້ອງເອີຍ ແລ້ວກະຂອບຄຸນຂອບຄຸນທາງອ້າຍເພິ່ນຫຼາຍໆທີ່ແບ່ງປັນເນາະ ຕາມກຳລັງ ບໍ່ເປັນຫຍັງເນາະ ໃຜມີສ່ຳໃດກະແບ່ງປັນສ່ຳນັ້ນ ພີ່ນ້ອງເອີຍ ກະບໍ່ຕິບໍ່ວ່າກັນ ແລ້ວແຕ່ກຳລັງແຮງເນາະ ກະຍິນດີເດີພີ່ນ້ອງເດີ ເລື່ອງທາງນ້ອງນາງເນາະ ກະຫຼາຍ FC ກໍຍັງຂ້ອງໃຈຢູ່ວ່າ ແມ່ນອີ່ຫຼີບໍ່ວ່າຊັ້ນນະ ແມ່ນອີ່ຫຼີບໍ່ ພີ່ນ້ອງ ເລື່ອງລາວຂອງທາງນ້ອງນາງເນາະ ກະຕາມທີ່ເຮົາຖາມລາວກະຄືລາວເວົ້າອອກມາຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນວ່າລູກຜົວໄດ້ໜີອອກຈາກໝ່ອງເຮັດວຽກເຮັດງານເນາະ ກະເລີຍມາຫຼົບຊ່ອນ ຫຼືວ່າຫຼົບເຊົາຢູ່ໃກ້ສະຖານທີ່ບ້ານເຮືອນຊານຂອງເອື້ອຍວຽງ ພີ່ນ້ອງເອີຍເນາະ ກະບໍ່ໄດ້ຢູ່ໄກກັນກັບບ້ານເອື້ອຍວຽງ ພີ່ນ້ອງເອີຍເນາະ ຢູ່ໃກ້ກັນເລີຍແຫຼະ ພີ່ນ້ອງເອີຍເນາະ ຫຼາຍທ່ານເພິ່ນກະສົງໄສວ່າ ເອົ້າ ຄືມີໂທລະສັບໃຫ້ລູກຫຼິ້ນ ຄືມີໄຟສາກແບັດ ຄືດິນຂອງເອື້ອຍວຽງນີ້ ແລ້ວກະກັບດິນສະຖານທີ່ທີ່ວ່າເອື້ອຍລາວຢູ່ນີ້ ທາງນ້ອງນາງລາວຢູ່ນີ້ ມັນຕິດກັບດິນຜີປ່າຊ້າ ພີ່ນ້ອງເອີຍເນາະ ເອົາງ່າຍໆຄື ແລ້ວກະດິນຂອງເອື້ອຍວຽງນີ້ກະຕິດໄດ້ ພີ່ນ້ອງເອີຍເນາະ ດິນຂອງເອື້ອຍວຽງນີ້ຕິດກັບດິນຜີປ່າຊ້າແລ້ວເນາະ ມັນຕິດກັນແລ້ວ ພີ່ນ້ອງເອີຍ ດິນຜີປ່າຊ້າເນາະ ຫຼາຍທ່ານກໍວ່າ ວ່າເຮົາແຕ່ງເອົາບໍ່ ຫຼືວ່າຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ ຄືເລື່ອງລາວຂອງທາງນ້ອງນາງເພິ່ນນີ້ເດືອດຮ້ອນອີ່ຫຼີ ພີ່ນ້ອງເອີຍເນາະ ແລ້ວກະເພິ່ນບໍ່ມີອີ່ຫຼີ ເປັນຄອບຄົວທີ່ຍາກຈົນ ແລ້ວກະບໍ່ມີ ອາໄສຢູ່ແບບວ່າເຮັດວຽກເຮັດງານໄປເລື້ອຍໆ ວ່າຊັ້ນຊະ ເພິ່ນເຮັດງານກໍ່ສ້າງ ແລ້ວກະຮັບເໝົາຊີ້ນະ ແບບວ່າມີຜູ້ຮັບເໝົາ ເຮົາກໍໄປເປັນກຳມະກອນເພິ່ນ ເພິ່ນແບບວ່າຄ່ຳຢູ່ໃສ ຫຼືວ່າເຮັດຢູ່ໃສ ຮັບຢູ່ໃສ ກໍຕ້ອງໄດ້ນອນຢູ່ຫັ້ນ ຈົນເທົ່າວຽກເຮືອນຊານແລ້ວ ແລ້ວກໍຈັ່ງຍ້າຍໄປຕໍ່ອີກຊີ້ນະ ແລ້ວກໍບໍ່ມີດິນມີດອນຂອງຕົວເອງເນາະ ໄປເຮັດວຽກເຮັດງານຕັ້ງແຕ່ເຕີບໂຕມາ ແລ້ວກະໄປເຮັດວຽກເຮັດງານຕະຫຼອດ ແຕ່ວ່າບໍ່ພໍຊິໄດ້ມີທີ່ມີທາງຂອງຕົວເອງເປັນຫຼັກເປັນແຫຼ່ງຊີ້ນະ ພີ່ນ້ອງເອີຍເນາະ ແລ້ວກະຄືເລື່ອງໂທລະສັບເນາະ ວ່າສາກຢູ່ໃສ ກະສາກຢູ່ເຮືອນເອື້ອຍວຽງຄືເກົ່າ ພີ່ນ້ອງເອີຍເນາະ ເລື່ອງໂທລະສັບໃຫ້ລູກຫຼິ້ນນະ ສາກຢູ່ເຮືອນເອື້ອຍວຽງຄືເກົ່າ ຄືບາງສິ່ງບາງຢ່າງລາວກະບໍ່ຢາກລົບກວນທາງເອື້ອຍວຽງຫັ້ນນະ ພີ່ນ້ອງເອີຍເນາະ ລາວຢາກຢູ່ສ່ວນໂຕລາວ ແຕ່ແຄ່ວ່າມາເພິ່ງ ມາຂໍເພິ່ງຢູ່ໃກ້ກ່ອນ ຊ້ຳແບບ ຄືເລື່ອງມັນຍັງຮ້ອນຢູ່ ກໍເລີຍວ່າມາຂໍເພິ່ງຢູ່ໃກ້ກ່ອນຊີ້ນະ ແລ້ວກໍບໍ່ໄດ້ວ່າຊິໄປນອນຢູ່ເຮືອນຢູ່ຊານລາວ ລົບກວນລາວທຸກສິ່ງທຸກຢ່າງຊີ້ນະ ຄືລາວກໍເກງໃຈທາງເອື້ອຍວຽງຫັ້ນແຫຼະເນາະ ລາວເກງໃຈທາງເອື້ອຍວຽງ ກໍເລີຍແບບວ່າບໍ່ຢາກລົບກວນ ແບບວ່າໄປຢູ່ໄປນອນຢູ່ເຮືອນຢູ່ຊານລາວ ທີ່ຈິງແລ້ວກໍທາງເອື້ອຍວຽງກໍ ລາວກໍຍິນດີຢູ່ ພີ່ນ້ອງເອີຍເນາະ ຄືທາງເອື້ອຍວຽງລາວກໍຍິນດີເນາະ ໃຫ້ຢູ່ໃຫ້ນອນນຳຢູ່ ແຕ່ວ່າລາວກໍບໍ່ນອນຊີ້ນະ ພີ່ນ້ອງເອີຍ ລາວກໍເກງໃຈຫັ້ນແຫຼະເນາະ ກໍເລີຍວ່າ ເອົ້າ ມີແຕ່ດຽວທັກມື້ທາງບ່າວແສນກໍຊິຖາມໄຖ່ເບິ່ງທາງເອື້ອຍວຽງນຳເນາະ ຖາມເບິ່ງຄ່າວໆນຳ ວ່າເປັນຈັ່ງໃດ ເລື່ອງລາວເປັນໄປມາແບບໃດ ຮູ້ຈັກກັນແບບໃດ ກໍຊິຖາມເບິ່ງນຳກັນຢູ່ ພີ່ນ້ອງເອີຍເນາະ. ໄປ ສຳມື້ນີ້ທາງບ່າວແສນມີເຄື່ອງມາມອບໃຫ້ທາງນ້ອງນາງເນາະ ເປັນເງິນຂອງທາງແມ່ຍາຍຕາ ຂໍຂອບບຸນຂອບຄຸນທາງແມ່ຍາຍຕາຫຼາຍໆເດີແມ່ເດີເນາະ ຂໍໃຫ້ບຸນຮອດຍອດເຖິງທາງແມ່ເນາະ ທີ່ວ່າໄດ້ຊ່ອຍເຫຼືອຄົນທຸກຄົນຍາກ ກະຂໍໃຫ້ແມ່ໄດ້ບຸນຫຼາຍໆເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງເດີແມ່ເດີເນາະ ຂອບບຸນຂອບຄຸນຫຼາຍໆທີ່ເບິ່ງແຍງເນາະ ແລ້ວກະທາງຄອບຄົວນ້ອງນາງ ແລ້ວກະຝາກເງິນຝາກຄຳມາຊ່ອຍໆ ກະຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ແລະທີ່ສຳຄັນທີ່ຕອນນີ້ກໍຄື ກະຟັງເບິ່ງພີ່ນ້ອງເນາະ ເລື່ອງດິນ ເລື່ອງທີ່ດິນນີ້ແຫຼະ ຖ້າວ່າມີຜູ້ໃຫຍ່ເພິ່ນແບບວ່າຢາກຝ າກເງິນມາແບບວ່າສົມທົບເລື່ອງດິນເລື່ອງຫຍັງຊີ້ນະ ທາງບ່າວແສນກໍຈະຮັບ ແລ້ວກໍສົມທົບກັນຂຶ້ນໄປເລື້ອຍໆເນາະ ຈົນເທົ່າແບບວ່າຫຼາຍພໍ ແລ້ວກໍເຮົາຊິຫາຊື້ໄດ້ຊີ້ນະ ພີ່ນ້ອງເອີຍເນາະ. ແບບວ່າມີທາງອ້າຍທ່ານໜຶ່ງທີ່ວ່າເພິ່ນຖາມເຂົ້າມານະ ເພິ່ນວ່າຢາກຝາກເງິນມາ ຢາກສົມທົບເລື່ອງດິນນີ້ນະ ພີ່ນ້ອງເອີຍເນາະ. ແລ້ວກໍຖ້າວ່າມີໃຜຢາກສົມທົບມາກໍໄດ້ ພີ່ນ້ອງເອີຍເນາະ. ຖ້າວ່າເຮົາລວບລວມເງິນສົມຄວນແລ້ວກໍຈັ່ງຊິຊອກຫາເນາະ ເລື່ອງດິນເລື່ອງດອນຫັ້ນນະ. ແຕ່ກໍເນາະ ຖ້າຖາມວ່າເປັນຕາຊ່ອຍອີ່ຫຼີບໍ່ ຄອບຄົວນີ້ເປັນຈັ່ງໃດແດ່ ກະຕາມທີ່ເຮົາເຫັນກະ ເພິ່ນບໍ່ມີໝ່ອງຢູ່ໝ່ອງເຊົາວ່າຊັ້ນຊະເນາະ ເຮືອນຊານເຈົ້າຂອງກໍບໍ່ມີວ່ານີ້ ກະກັນບໍ່ມີເຮືອນເປັນຫຼັກຊີ້ນະ ພີ່ນ້ອງເນາະ. ແລ້ວກະຄືເຮົາອາໄສເຮັດວຽກເຮັດງານໄປແຕ່ລະມື້ຊີ້ນະ ແບບວ່າໄປເລີຍຊີ້ນະ ບໍ່ໄດ້ມີແບບເຮືອນເຈົ້າຂອງວ່າຊັ້ນຊະ. ບໍ່ຄືເຮົາ ແບບເຮົາມີເຮືອນ ຈັ່ງວ່າຄ່ຳມາເຮົາກໍເມືອເຮືອນເຮົາຊີ້ເນາະ. ອັນນີ້ແບບບໍ່ມີຫຍັງເລີຍຊີ້ນະ ອາໄສແບບວ່າ ແຕ່ເກົ່າບັດຢູ່ກັບລູກກັບຜົວເນາະ ຢູ່ກັບລູກກັບຜົວບັດຄ່ຳມາກະ ກໍຢູ່ໝ່ອງທີ່ທຳງານນັ້ນແຫຼະ ພີ່ນ້ອງ ມັນກໍບໍ່ເປັນຫຍັງເນາະ. ແລ້ວໝ່ອງນີ້ເຮົາກໍໄປໝ່ອງນັ້ນຕໍ່ເລື້ອຍໆຊີ້ນະ ມັນກໍຢູ່ໄປໄດ້ເລື້ອຍໆ ພີ່ນ້ອງ. ບັດນີ້ບັດລູກຜົວໄດ້ໜີ ກໍເລີຍເບິດທາງອອກ ບໍ່ມີຫົນທາງແຫຼະ ພີ່ນ້ອງເນາະ ແບບວ່າບໍ່ມີໝ່ອງຢູ່ວ່າຊັ້ນຊະເນາະ. ເອົາ ຈັ່ງໃດກະ ຖ້າວ່າຜິດພາດຈັ່ງໃດເນາະ ຖ້າວ່າອັນໃດທີ່ບໍ່ສົມມາພາຄວນ ທາງບ່າວແສນກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກທ່ານທຸກຄົນເດີ ພີ່ນ້ອງເດີເນາະ ທີ່ເຂົ້າມາຮັບຊົມເປັນກຳລັງແຮງໃຈໃຫ້ທາງບ່າວແສນ. ໄປ ເຂົ້າໄປຫາທາງນ້ອງນາງກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໂທ້ ຢູ່ໃຕ້ກໍໄຟ ພີ່ນ້ອງເອີຍ ອາໄສແຕ່ຟືນແຕ່ໄຟນີ້ແຫຼະເນາະ ຄວັນກຸລຸກກຸກົວຢູ່ເນາະ. ເວົ້າຫຍັງເດ້? ສະບາຍດີ. ໂດຍ ສະບາຍດີ ສະບາຍດີປ້າລຸງ. ໂດຍ ເອົາ ສະບາຍດີເດີ ທາງນ້ອງນາງ ພີ່ນ້ອງເອີຍເນາະ. ປາໂທ້ເນາະ ມື້ນີ້ກໍຖືວ່າເພິ່ນໃສ່ເສື້ອໂຕໃໝ່ເດ້ມື້ນີ້ເນາະ. ແມ່ນຫຍັງນະຫຳ? ແມງກອໜໍ່ໄມ້ ແມງກອໜໍ່ໄມ້ເນາະ. ໂດຍ. ຝົນຕົກອີກບໍ່ມື້ນີ້ກະ? ຕົກ ຮອດແຕ່ເຊົ້າຫວ່າງ 1 ໂມງ 2 ໂມງ 2 ໂມງຍັງ ຮອດແຕ່ເຊົ້ານະ. ຝົນຕົກຝົນດິນອີກແຫຼະ ພີ່ນ້ອງເອີຍເນາະ ຕົກຊຸມື້ຝົນກໍໄດ້ເນາະ. ໂດຍ. ຕົກແທ້ຕົກວ່າ ພີ່ນ້ອງເອີຍເນາະ. ຝົນຕົກຝົນລິນມາກໍຫ້ວຍເປັນໂຕ່ງໝົດແລ້ວບໍ່ແຖວນີ້? ແມ່ນ. ນ້ຳຄ້າງແນ່ເນາະ. ໂດຍ. ລູກຊາຍເພິ່ນ ພີ່ນ້ອງເອີຍເນາະ ຜົມຍາວໄດ໋ນີ້ເນາະ. ໂດຍ. ມີລູກສາວ ນ້ອງສະເຫຼີມພົນກັບອັນ ນ້ຳເພັດ ນ້ອງນ້ຳເພັດເນາະ. ໂດຍ. ໂທ້ ເປັນຈັ່ງໃດມື້ນີ້ມີໃຜແດ່ເຂົ້າມາຫາ? ມີເຂົາບອກວ່າທີມງານບໍ່ ອັນຈິດຫັ້ນແຫຼະເຂົ້າມາ ເພິ່ນເຂົ້າມາເວົ້າມາລົມນຳແລ້ວ. ໂອ້ ຫຼາຍຜູ້ຫຼາຍຄົນເຂົ້າມາເນາະ. ໂດຍ. ຫຼາຍຜູ້ຫຼາຍຄົນເຂົ້າມາຢ້ຽມມາຢາມຖາມໄຖ່ເນາະ. ໂດຍ. ມາວັນນີ້ລະແປນກວ່າເກົ່າເນາະ. ໂດຍ. ເຮັດຫຍັງຫຳນະ? ກິນເຂົ້າແລ້ວບໍ່ມື້ນີ້? ໄດ້ຫຍັງກິນ? ບອກເພິ່ນແລ້ວ. ກິນແລ້ວ. ກິນກັບແກງໜໍ່. ແກງໜໍ່ໄມ້ບໍ່? ໂດຍ. ກັບແກງໜໍ່ໄມ້ເນາະ. ໂດຍ. ນັ່ງນີ້ ນັ່ງ. ເອົາ ຢູ່ໃນຕັກແມ່ບໍ່ບາດນີ້? ໂອ້ຍເນາະ ກັບລູກຊາຍ ພີ່ນ້ອງເອີຍເນາະ. ມີ FC ເພິ່ນຄອມເມັນມາເມື່ອວານນີ້ ພີ່ນ້ອງເອີຍເນາະ ວ່າຢູ່ໃນປ່າໃນດົງຄືມີຟືນມີໄຟສາກແບັດໂທລະສັບໃຫ້ລູກຫຼິ້ນວ່າຊັ້ນ. ຂໍສາກນຳເພິ່ນຫັ້ນແຫຼະ. ຄືວ່າແຫຼະ ພີ່ນ້ອງເອີຍ ຄືທາງນ້ອງເພິ່ນເວົ້າຫັ້ນແຫຼະເນາະ ເຮົາຢູ່ໃກ້ກັບເອື້ອຍວຽງ ພີ່ນ້ອງເອີຍເນາະ. ແມ່ນ. ກະເລື່ອງສາກຟືນສາກໄຟກະສາກຢູ່ນຳເອື້ອຍວຽງຄືເກົ່າເນາະ. ໂດຍ. ພີ່ນ້ອງເອີຍ ກະເຮົາບໍ່ໄດ້ຢູ່ໄກກັນເດ້ ພີ່ນ້ອງເອີຍເນາະ ກະຢູ່ ມີຫຍັງກະຍັງອາໄສເພິ່ງພາກັນຢູ່ຊີ້ນະ ພີ່ນ້ອງເອີຍເນາະ. ແຄ່ວ່າທາງນ້ອງເພິ່ນບໍ່ຢາກໄປຢູ່ໄປນອນ ຫຼືວ່າໄປລົບກວນທາງເອື້ອຍເພິ່ນເກີນໄປວ່າຊັ້ນຊະເນາະ. ແມ່ນ. ທຳຊາມແບບວ່າຄິດອອກໄດ້ເນາະ. ໂດຍ. ໂທ້ ຍຸງບໍ່ແມ່ນງ່າຍເດ້ເນາະ. ແມ່ນ. ໂອ້ຍ ມື້ນີ້ບ່າວແສນກະຊື້ເຄື່ອງມາຢູ່ມື້ນີ້ ພີ່ນ້ອງເອີຍເນາະ. ໂດຍ. ຊື້ເຄື່ອງ ຊື້ເຂົ້ານ້ຳຈ້ຳປາເນາະ ຫຼືວ່າເປັນມຸ້ງເປັນຫຍັງຫັ້ນແຫຼະເນາະ. ໂດຍ. ມາໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ ພໍໄດ້ກາງ ຢ້ານຍຸງຫັ້ນນະ. ເນາະ. ໂດຍ. ຍຸງຫຼາຍວ່າຊັ້ນຊະ ຍຸງກໍຫຼາຍໄດ໋ພີ່ນ້ອງເອີຍ. ໄປນັ່ງຢູ່ເທິງ ໄປປ່ອຍມັນໄຕ່ຢູ່ສາດເດີ ອັນນີ້ມັນຈັ່ງບໍ່ເຫ່ຍ ໃສ່ເຫ່ຍແລ້ວ ເຫ່ຍໃສ່ ແນມຫາແລ້ວມັນໄປທາງໃດ? ເປັນຈັ່ງໃດເນາະ ຫຼັງຈາກທີ່ເຮົາເອົາຄລິບເອົາຫຍັງລົງໄປ ກະທາງລູກຜົວເນາະ ຕອນນີ້ເພິ່ນໄດ້ຖາມໄຖ່ຫຍັງມາຢູ່ບໍ່? ບໍ່. ບໍ່ໄດ້ຖາມ ຫຼືວ່າບໍ່ໄດ້ຕິດຕໍ່ກັນຫຍັງມາເລີຍເນາະ? ໂດຍ ແມ່ນ. ມີເຟສມີຫຍັງກັນຢູ່ບໍ່ກັບ ບໍ່ ກັບຜົວ? ບໍ່ມີ. ອໍ ບໍ່ມີ. ແມ່ນ. ບໍ່ ຖືວ່າບໍ່ໄດ້ຕິດຕໍ່ຫາກັນແລ້ວເນາະ? ໂດຍ. ບ້ານເຈົ້ານີ້ໄກບໍ່? ກະໄກເຕີບ ມັນຊິເປັນທາງທົ່ງ. ເພິ່ນກຳລັງຮຽນເວົ້າບໍ່? ໂດຍ ເພິ່ນເວົ້າບໍ່ແຈ້ງ. ແບບວ່າມັນຊິເປັນທາງໂຄ້ງ ຖ້າວ່າເຮົາຊິໄປເສັ້ນນີ້ໂດຍຕົງນະ ມັນຊິເຂົ້າຍາກ ມັນຊິເປັນພູ. ອັນໄປທາງແວະເຂົ້າມານີ້ບໍ່? ໂດຍ ຄັນວ່າເຮົາມີທາງແວະນີ້ນະ ຂີ່ຊື່ຕົງໄປນະ ມັນຊິເປັນທາງເຂົ້າກະໂຕໝູ່ບ້ານນະ ມັນຍາກ ມັນເປັນພູ. ໂອ້ ແຕ່ວ່າທາງໃຫຍ່ນີ້ກໍຍັງຍາກແລ້ວເນາະ. ແມ່ນ. ບັດນີ້ທາງເຂົ້າບ້ານອີກແຮ່ງຍາກຕື່ມອີກບັດນີ້. ແມ່ນ. ມັນຊິ ຈັກກິໂລຈາກໜ້າທາງນັ້ນໄປບ້ານເຈົ້າ? ໂອ້ ກະຊິຫຼາຍກິໂລເຕີບໄດ໋. ອໍ ນ້ອງກະແບບວ່າບໍ່ໄດ້ສູດຊ້ຳວັດຫັ້ນນະ. ບໍ່ໄດ້ໄປເນາະ. ແມ່ນ ບໍ່ໄດ້ສູດ. ບ້ານໜອງຂຽດເຫຼືອງບໍ່? ໂດຍ ແບບວ່ານ້ອງບໍ່ໄດ້ສູດເຂົ້າເສັ້ນນີ້ ມັນທາງຍາກນະ. ມີແຕ່ວ່າເຮົາອອກໄປທາງອັນ ອອກໄປທາງຂຶ້ນທາງວຽງເລີຍຫັ້ນນະ. ອໍ ມີແຕ່ອອກເສັ້ນພຸ້ນນຳ ໄປແວ່ເຂົ້າທາງພຸ້ນເລີຍ. ໂດຍ ແຕ່ວ່າເລື່ອງໝ່ອງພັກໝ່ອງເຊົາ ເລື່ອງໝ່ອງຢູ່ໝ່ອງເຊົາຢູ່ໃນບ້ານເກີດນີ້ບໍ່ໄດ້ມີຫຍັງເລີຍເນາະ? ແມ່ນ. ບໍ່ໄດ້ມີດິນມີດອນເລີຍບໍ່ ເຮືອນບ້ານເຮືອນຊານເຈົ້າ? ແມ່ນ ບໍ່ມີ. ສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ດິນຊື້ດອນໃຫ້ແຫຼະ ແລ້ວຢູ່ໃສກໍໄດ້ບໍ່ ຫຼືວ່າຈັ່ງໃດ? ໂດຍ ຢູ່ໃສກໍໄດ້ ຢູ່ໃສກໍໄດ້. ໄດ້ເນາະ. ໂດຍ. ບໍ່ໄດ້ວ່າແຕ່ ບໍ່ ເພາະວ່າຢູ່ບ້ານເຮົາກໍບໍ່ໄດ້ມີຫຍັງແມ່ນບໍ່? ໂດຍ ແມ່ນ ບໍ່ມີຫຍັງ. ແຕ່ວ່າຢູ່ໃສກໍໄດ້ແມ່ນບໍ່? ໂດຍ. ສົມມຸດວ່າມີທາງເພິ່ນ ຜູ້ໃຫຍ່ເພິ່ນຄິດເຫັນເນາະ. ໂດຍ. ຢາກເພິ່ນຊື້ດິນຊື້ດອນໃຫ້ຊີ້ນະ ພີ່ນ້ອງເອີຍເນາະ. ໄດ້ຢູ່ໃສກໍໄດ້ເນາະ. ໂດຍ. ຫຼືວ່າຢູ່ໃນບ້ານໃນວຽງນີ້ກໍໄດ້. ໄດ້ ຊື້ໃນໃກ້ບ້ານເອື້ອຍວຽງນີ້ ຢູ່ແຖວເອື້ອຍວຽງນີ້ກໍໄດ້ ຢູ່ໃສກໍໄດ້ ແຕ່ວ່າມີຜູ້ຂາຍເນາະ. ໂດຍ. ຖືວ່າຢູ່ໄດ້ວ່າຊັ້ນຊະເນາະ. ໂດຍ. ຄືກັບເອື້ອຍວຽງນີ້ເປັນໝູ່ເປັນຄູ່ກັນແບບໃດເກາະ? ບາງເທື່ອ ບາງທ່ານ FC ເພິ່ນກໍຍັງແບບວ່າສົງໄສຢູ່ ແບບວ່າເຮົາເຄີຍເຮັດວຽກນຳກັນຫັ້ນນະ. ເຄີຍໄປເຮັດງານນຳກັນຕັ້ງແຕ່ສະໄໝເປັນສາວພຸ້ນແຫຼະ. ແລ້ວຮູ້ຈັກກັນເນາະ. ແມ່ນ. ກໍໄດ້ຮູ້ຈັກກັນກັບທາງເອື້ອຍວຽງເພິ່ນເນາະ. ແມ່ນ. ໂດຍ ຮູ້ຈັກກັນມາແລ້ວ ບັດນີ້ຍາມຖືວ່າມັນ ເຮົາເດືອດຮ້ອນວ່າຊັ້ນຊະ ກໍເລີຍ ໂດຍ ຂໍພັກຂໍເພິ່ງເພິ່ນກ່ອນເນາະ. ໂດຍ. ແລ້ວກະທາງລູກຜົວເດ້ຊະ ທາງລູກຜົວ ຫຼືວ່າປະເດັນເລື່ອງຜົວ ພີ່ນ້ອງເອີຍເນາະ ກໍຄືເຈົ້າເດັດຂາດແລ້ວບໍ່ກັບຜົວ? ໂດຍ ຂ້ອຍເດັດຂາດແລ້ວ ຂ້ອຍກັບມາຂ້ອຍກໍບໍ່ເອົາ. ກັບມາກໍຄືຂ້ອຍເວົ້າໃນຄລິບຜ່ານໄປແຫຼະວ່າ ຄັນລາວກັບມາລາວຢາກຫາລູກຫາໄດ້ ແຕ່ວ່າກັບມາເປັນຄອບຄົວເປັນພໍ່ແມ່ກໍຢູ່ນຳກັນຄືເກົ່າ ບໍ່ເອົາແລ້ວ. ອັນນີ້ແມ່ນເຈົ້າຕັດສິນໃຈຄັກແລ້ວເນາະ. ແມ່ນ. ຢ້ານວ່າຫຼາຍທ່ານກໍວ່າ ເອົ້າ ບາງເທື່ອມີຜູ້ໃຫຍ່ຊ່ອຍ ຫຼືວ່າມີເຮືອນມີຊານຢູ່ແລ້ວ ຈັກໜ້ອຍລູກຜົວກໍກັບມາວ່າຊັ້ນນະ ກໍມີຫຼາຍພີ່ນ້ອງເອີຍເນາະ ເພິ່ນ ແມ່ນ ຄອມເມັນກັນເຂົ້າມາ. ແຕ່ວ່າທາງນ້ອງນີ້ເດັດຂາດແລ້ວເນາະ ກັບລູກກັບຜົວເນາະ. ແມ່ນ. ຄືວ່າຖ້າວ່າກັບມາເຮົາກໍບໍ່ເອົາ. ແມ່ນ. ຖ້າວ່າມາຢ້ຽມຢາມລູກນີ້ ຢ້ຽມໄດ້ ໄດ້. ຢາກມາຢ້ຽມລູກ ຢາກເອົາລູກໄປຢູ່ໄປນອນນຳ ຢູ່ເຮືອນຢູ່ຊານເພິ່ນ ໃນບ້ານເພິ່ນ ເອົາໄປໄດ້ ຄືນສອງຄືນນະ. ບໍ່ ແລ້ວກັບລູກກັບເຕົ້ານີ້ເພິ່ນວ່າຈັ່ງໃດ ຕອນທີ່ວ່າມານີ້ກໍເພິ່ນບໍ່ໄດ້ວ່າ ອັນຜູ້ນີ້ໃຫ້ຢູ່ນຳຂ້ອຍ ຜູ້ນັ້ນໃຫ້ຢູ່ນຳຂ້ອຍ ບໍ່ໄດ້ເວົ້າຊີ້ບໍ່? ເພິ່ນບໍ່ຫາເວົ້າແນວນັ້ນເລີຍ. ມີແຕ່ວ່າໄປກໍໄປເນາະ. ແມ່ນ ມີແຕ່ວ່າໄປກໍໄປ. ພີ່ນ້ອງເອີຍ ຖືວ່າຕັດສິນໃຈຄັກແນ່ແລ້ວເນາະ. ແມ່ນ. ຢ້ານວ່າ ພໍຢ້ານວ່າມີຫັ້ນມີນີ້ມາແລ້ວ ຢ້ານກັບຄືນສູ່ມາຫາກັນເນາະ. ບໍ່. ແຕ່ວ່າໄດ້ບອກໄດ້ເວົ້າອີ່ຫຍັງກັນຄັກແນ່ແລ້ວລະວ່າບໍ່ເນາະ? ແມ່ນ ໄດ້ເວົ້າໄດ້ອັນນັ້ນວ່າກັນເບິດແລ້ວ ໄດ້ແບບວ່າທາງໃດກໍຮູ້ເບິດແລ້ວຫັ້ນນະ. ກໍຄືວ່າໃນກໍລະນີເພິ່ນກັບເພິ່ນຫຍັງມາ ເຮົາກໍວ່າເອົາເບິດແລ້ວເນາະ. ແມ່ນ. ເພາະວ່າໃນເມື່ອຕອນເຮົາຊິມາເພິ່ນກໍບອກແລ້ວເນາະວ່າ ໂດຍ ຖ້າວ່າອອກຈາກເພິ່ນໄປເນາະ ກໍ ໂດຍ ໃຫ້ວິດວ່າຊັ້ນຊະເນາະ. ແມ່ນ ໄປແລ້ວໃຫ້ວິດໃຫ້ວາງ ກັບຄັນເຮົາຢູ່ນຳກັນກະ ມັນເປັນແນວໃດເກາະ ເຮົາຢູ່ກັນກັບເພິ່ນນະ ຜິດກັນເລື້ອຍບໍ່ ຮ້າຍກັນເລື້ອຍບໍ່? ທຸກຄາບເຂົ້າ. ທຸກຄາບເຂົ້າເລີຍບໍ່? ແມ່ນ ທຸກຄາບເຂົ້າ ແຕ່ວ່າກໍຄວາມພະຍາຍາມອົດທົນຂອງເຮົາຄືຜ່ານມາຫັ້ນແຫຼະ ອົດທົນນຳລູກ. ມາແລ້ວກະຢູ່ໄປກະແບບ ຢູ່ໄປແບບອົດທົນໄປ ແບບໃກ້ຄຽງຄືເຮົານີ້ ຄືເຈົ້າເວົ້າວານນີ້ເນາະ ເປັນແບບ ເປັນພາລະເພິ່ນຕະຫຼອດເລີຍ. ແມ່ນ ໃນສາຍຕາຂອງເພິ່ນເນາະ. ແມ່ນ ເປັນພາລະ ເປັນຄົນທີ່ວ່າສ່ວນເກີນຫັ້ນແຫຼະ ແບບພາລະຂອງເພິ່ນ. ໂດຍ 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 ພີ່ນ້ອງເອີຍເນາະ ຍຸງກໍຫຼາຍເນາະ. ເອົາຊະ ພີ່ນ້ອງເອີຍ ຈັ່ງໃດກໍຈັ່ງເວົ້າຖາມກັນໃໝ່ເນາະ ດຽວເຮົາຊິໄປເອົາເຄື່ອງເອົາຂອງມາໃຫ້ທາງເພິ່ນກ່ອນເນາະ. ໂດຍ. ມື້ນີ້ກໍທາງບ່າວແສນຊື້ເຂົ້າຊື້ນ້ຳມາໃຫ້ເນາະ. ໂດຍ. ກໍຍັງຊິໂອ້ລົມກັນຫຼາຍຢ່າງຫຼາຍແນວຢູ່ດອກ ພີ່ນ້ອງເອີຍ. ເຮົາກໍຖາມພໍຄ່າວໆຊະກ່ອນເນາະ. ໂດຍ. ເລື່ອງຄອບຄົວເພິ່ນນີ້ແຫຼະ ພີ່ນ້ອງເອີຍ ກະຫຼາຍຜູ້ຫຼາຍຄົນກະວ່າ ເປັນຈັ່ງໃດວະນະ ໃຫ້ສືບເບິ່ງຄັກໆກ່ອນວ່າຊັ້ນນະ ກ່ອນຊິຊ່ອຍ ວ່າລາວເປັນແນວໃດ ຫຼືວ່າມາຕົວະມາດອກບໍ່ ຫຼືວ່າຈັ່ງໃດ ຢາກໃຫ້ຜູ້ໃຫຍ່ເພິ່ນຊ່ອຍບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ກະມັນກະມີຫຼາຍ ຄືເວົ້າແຫຼະເນາະ ຫຼາຍຄົນຫຼາຍຄວາມຄິດແມ່ນບໍ່ລະເນາະ. ເຮົາກະຄືເວົ້າແຫຼະ ຄືທາງນ້ອງເພິ່ນນີ້ ຄືຕອນນີ້ນີ້ຮູ້ສຶກວ່າຈັ່ງໃດກັບຕົວເອງ ຫຼືວ່າລຳບາກບໍ່ ຫຼືວ່າແນວໃດ? ແມ່ນ ຮູ້ສຶກວ່າຕົວເອງນັ້ນລຳບາກ ແຕ່ວ່າຍັງດີທີ່ຊຸມອ້າຍນີ້ຍັງໄດ້ເຂົ້າມາຊ່ອຍເຫຼືອແບບນີ້ນະ. ແລ້ວກະທັງນ້ອງກະທັງມີຜູ້ໝູ່ເພິ່ງພາຢູ່ເນາະ. ແມ່ນ. ທີແລກທີ່ວ່າ ບໍ່ມີທີ່ເປັນຫຼັກເປັນແຫຼ່ງຫັ້ນເນາະ. ແມ່ນ ຊຶ່ງຊິມີວ່າມີບ່ອນຄຶງຄືໝູ່ຄືອັນນີ້ຢູ່ນີ້ຫັ້ນນະ. ໂດຍ ໂດຍ ໂດຍເນາະ. ເອົາ ພີ່ນ້ອງເອີຍເນາະ ດຽວຈັ່ງເວົ້າກັນຖາມກັນໃໝ່ອີກ. ລູກຊາຍເພິ່ນກະ ໂອ້ ພີ່ນ້ອງເອີຍເນາະ ເຮັດຕະໝ່ຳຢູ່ເນາະ. ເນາະ ພີ່ນ້ອງເອີຍເນາະ ພຸ້ນລະ ໂຕເນາະ ທາງບ່າວຈິດ ບ່າວສາລີ ບ່າວບຸນເຜີຍ ຊ່ອຍ ພີ່ນ້ອງເອີຍເນາະ ຫາມເຂົ້າໄປ. ໂອ້ ຂ້ອຍຢ້ານຕຽງຫັກເລີຍ ຂ້ອຍວ່າ ລະວັງຕຽງຫັກເດີ. ໂດຍ ສະບາຍດີ ສະບາຍດີເດີ ສະບາຍ ດີ. ໂດຍ ທາງບ່າວຈິດເພິ່ນຂຶ້ນມາ ແຕ່ເຊົ້າພຸ້ນເດ້ ແຕ່ເຊົ້າ ພີ່ນ້ອງເອີຍເນາະ. ຄິດວ່າຊິເຈົ້າມາກ່ອນ. ແວ່ລົງສະຫວັນ ບໍ່ ຂ້ອຍໄປວຽກທາງນັ້ນເດ້ ມັນ ໂອ້ ຕອນແລກກໍຄິດວ່າຊິຖືວ່າຮອດໄວເຕີບໄດ໋ນີ້ ບໍ່ໄດ້ຢຸດບໍ່ ໄປຕະຫຼອດເລີຍບໍ່? ພໍດີມາທາງຊ່ອຍເພິ່ນແດ່. ເນາະ ແປງປ້າງບັດນີ້ເນາະ. FC ເພິ່ນກໍວ່າໃຫ້ຊ່ອຍກັນປັບປຸງນີ້ເດີ ວ່າຊັ້ນ ຈັກຊິແບບໃດພີ່ນ້ອງເອີຍເນາະ. ມຸ້ງເນາະ. ຢູ່ໃນລົດເນາະ. ເອົາມຸ້ງ ເອົາມຸ້ງມາດ້ວຍ ນະ ມຸ້ງນຳແດ່ພີ່ນ້ອງເອີຍເນາະ. ໄປຊັ້ນເດີ. ໂຕ ບ່າວຈິດກະຂຶ້ນມາ ມາຈັກຄົນມື້ນີ້ບ່າວຈິດ? ມີເອື້ອຍໄລແລ້ວກໍບ່າວຄຳ. ໂອ້ ໂດຍ ໂດຍ ໂດຍ. ເອີຍ ຫຼາຍແທ້ນີ້ນະ ຊິເບິດບໍ່ນີ້? ເບິດບໍ່ນີ້ຄັບ ເບິດບໍ່ນີ້? ເຄື່ອງຂອງຫຼາຍພີ່ນ້ອງເອີຍເນາະ. ອັນນີ້ໄຂ່ ອັນນີ້ໄຂ່ແຕະໜຶ່ງພີ່ນ້ອງເອີຍເນາະ. ເອື້ອຍໄປ ອັນນ້ອງໄປນັ່ງຢູ່ພຸ້ນກໍໄດ້. ມີໄຂ່ແຕະໜຶ່ງພີ່ນ້ອງເອີຍເນາະ. ແລ້ວກໍມີ ອັນນີ້ຈະເປັນຊຸດຄົວເດີ ມາຊິເອົາອອກໃຫ້ຜູ້ໃຫຍ່ເພິ່ນເບິ່ງນຳກ່ອນພີ່ນ້ອງເອີຍເນາະ. ແມ່ນວ່າເຮົາຊື້ຫຍັງມາແດ່ຊີ້ນະ. ບໍ່ໄດ້ໃຫ້ເພິ່ນໄດ້ຢູ່ໄດ້ກິນເນາະ. ເຄື່ອງໃຊ້ຂອງຄົວພີ່ນ້ອງເອີຍ ເຂົ້າຕົ້ມ ຂະໜົມ ນົມເນີຍ. ຮະ ຖ້ວຍຍັງບໍ່ທັນໄດ້ມີ. ໂອ້ ດຽວ ຮູ້ໄວ້ຫັ້ນນະ ຮູ້ໄວ້. ແຕ່ວ່າມື້ອື່ນຢູ່ ແຕ່ວ່າເລື່ອງໝໍ້ເລື່ອງຫຍັງຫຼາຍໆ ຍັງຊິມື້ໃໝ່ເປັນມື້ ອາດຈະມີບໍ່? ແມ່ນ ອາດຈະມີຢູ່ ວ່າຊິເດີ ອາດຈະເປັນມື້ອື່ນນະ ເປັນ ແລ້ວຊັ້ນເນາະ. ແລ້ວກໍເລື່ອງໄຟເລື່ອງຫຍັງ ໄຟໂຊລາພ້ອມນະ. ນີ້ໆໆ ນີ້ ເຈົ້າມາກິນຕົວໃດ? ກິນຕົວໃດ? ກິນຕົວໃດນີ້? ເລືອກເອົາ ກິນຕົວໃດ? ກິນຕົວໃດ? ຕົວນີ້ບໍ່? ກິນຕົວນີ້ ກິນຕົວນີ້ ເບິ່ງ ຂ້ອຍແກະໃຫ້. ອໍ ຫຼາຍຊ້ຳພີ່ນ້ອງ ໄດ້ເຄື່ອງຫຼາຍຊ້ຳມື້ນີ້ເນາະ. ອ່ະ ນົບເອົາໄດ້ໄໝ? ອ່ະ ທຸຍາ ຂອບໃຈເດີ. ບໍ່ຈັບ ບໍ່ຈັບໄມ້ນະ. ໂດຍ ນົບເອົາອີ່ຫຼ້າໃຫຍ່ເລີຍລູກ. ໂອ້ຍ ໂດຍ ແລ້ວກໍຂະໜົມເນາະ ແລ້ວກໍປ໋ອງຢູ່ໃນນີ້ນະ ແລ້ວກໍເຄື່ອງຄົວ ພີ່ນ້ອງ ແລ້ວກໍມຸ້ງເດີ ເດີ ນ້ອງເດີ. ດຽວກໍເອື້ອຍ ດຽວກໍນ້ອງຢູ່ພີ່ນ້ອງເອີຍ. ແລ້ວກໍມີໝີ່ນຳພີ່ນ້ອງເອີຍເນາະ. ປາດໂທ້ ເບິ່ງ ເບິ່ງ ຊິຖ່າຍຮູບໄວ້ກ່ອນເນາະ ດຽວມັນຈັກໜ້ອຍຊິບໍ່ເຫັນພາບງາມໆ ພີ່ນ້ອງເອີຍ ເບິ່ງກ່ອນເດີ. ປາດໂທ້ ຮ້ອນພີ່ນ້ອງເອີຍເນາະ ແຄບຮູບໄວ້ມື້ກີ້ນີ້. ມີເຄື່ອງຢູ່ເຄື່ອງຄົວເນາະ ແຕ່ວ່າເປັນອັນໝໍ້ແຫກແຕກກະໂປະ ອາດຈະເປັນມື້ອື່ນວ່າຊັ້ນ ຊິຊື້ກັນມາພີ່ນ້ອງເອີຍ. ພໍດີມີທາງຜູ້ໃຫຍ່ເພິ່ນຖາມເຂົ້າມາ ກ່ອນບ່າວແສນຊິມາຊີ້ນະ ເຮົາມາແລ້ວ ເຮົາມາບິດໃນເມືອງແລ້ວຊີ້ນະ ກໍເລີຍຍັງບໍ່ທັນໄດ້ຊື້ຫຍັງມາພີ່ນ້ອງເອີຍເນາະ. ເປັນມື້ໃໝ່ພຸ້ນແຫຼະ ເຮົາຈະຕ້ອງຈັດແຈງມາພີ່ນ້ອງເອີຍ. ກະເຄື່ອງທັງໝົດທັງມວນເນາະ ທີ່ວ່າທາງບ່າວແສນຊື້ມາໃນມື້ນີ້ພີ່ນ້ອງເອີຍ ວ່າມີເຂົ້າ 50 ໂລເນາະ ແລ້ວກະເຄື່ອງຢູ່ເຄື່ອງຄົວ ມຸ້ງເນາະ ມຸ້ງນີ້ເປັນເງິນຂອງທາງອ້າຍວຸດພີ່ນ້ອງເອີຍເນາະ. ເພິ່ນກະຢູ່ຝັ່ງລາວເຮົານີ້ແຫຼະ ແຕ່ວ່າເພິ່ນເຫັນຄລິບບ່າວແສນພີ່ນ້ອງ ເພິ່ນກໍເລີຍໂອນເງິນມາ 100,000 ບ່າວແສນກໍເລີຍຊື້ມຸ້ງມາໃຫ້ ເພິ່ນບອກວ່າເຫັນກໍເລີຍໃຫ້ຊື້ມຸ້ງແດ່ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍເລີຍຊື້ມຸ້ງມາຫຼັງໜຶ່ງ ພໍໄດ້ກາງຢູ່ນອນເນາະ. ແລ້ວກະເຄື່ອງທັງໝົດທັງມວນທີ່ວ່າເຂົ້ານ້ຳຈ້ຳປານີ້ກະເປັນເງິນຂອງທາງແມ່ຍາຍຕາເດີ. ໂດຍ ແມ່ຍາຍຕາຢູ່ຝັ່ງ ຢູ່ອັນຫຍັງນະພີ່ນ້ອງເອີຍ ຢູ່ຮົງກົງ. ໂອ້ຍເນາະ ເພື່ອຊິເວົ້າໄລ່ ຂໍໂທດຂໍອະໄພ. ແລ້ວກະຍັງມີເງິນອັນເຫຼືອຊື້ເຄື່ອງຢູ່ພີ່ນ້ອງເອີຍເນາະ. ເຫຼືອຊື້ເຄື່ອງ ມີເງິນເຫຼືອຢູ່ຊື້ເຄື່ອງຢູ່ເນາະ ມີຢູ່ ຍັງເຫຼືອຢູ່ ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງເອີຍເນາະ. ເຫຼືອຢູ່ 500,000 ເດີ ນ້ອງເດີ. ເຫຼືອເງິນຢູ່ 500,000 ພີ່ນ້ອງ ແລ້ວກະພ້ອມດ້ວຍເຄື່ອງເຂົ້າຂອງອີ່ຫຍັງຕ່າງໆເນາະ. ແຕ່ວ່າເລື່ອງເປັນຜ້າຫົ່ມຜ້າແພເຮົາກະຄືເຫັນນີ້ແຫຼະພີ່ນ້ອງ ຍັງບໍ່ທັນໄດ້ ແຕ່ວ່າເຮົາກະຊ່ອຍແນວຫຼັກໆຊະກ່ອນເນາະ ເປັນເລື່ອງອາຫານການກິນເນາະ ໄວ້ສູ່ລູກສູ່ເຕົ້າກິນໃນເບື້ອງຕົ້ນກ່ອນເນາະ. ໂດຍ ເອົາເດີນ້ອງເດີ ແລ້ວກະເຄື່ອງຂອງທັງໝົດ ແລ້ວກະເງິນຈຳນວນ 500,000 ກີບນີ້ເປັນເງິນຂອງທາງແມ່ຍາຍຕາຢູ່ຮົງກົງເດີ. ໂດຍ ເດີ ໃຫ້ເຈົ້າລ່ຳເຈົ້າລວຍເດີ ແມ່ຍາຍຕາເອີຍ. ອວຍພອນໃຫ້ທາງແມ່ເພິ່ນເດີ ໃຫ້ຢູ່ດີມີແຮງ ໃຫ້ຄ້ຳໃຫ້ຄູນ ຢູ່ນຳລູກນຳຫຼານໄປດົນໆນານໆເດີ. ສາທຸ ເຈົ້າເຮັດຫຍັງໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍຂຶ້ນເດີ ທີ່ເຈົ້າຊ່ອຍເຮົາໃນມື້ນີ້. ໂດຍ ໂດຍ ເຈົ້າຄ້ຳເຈົ້າຄູນລວຍ ໃຫ້ເຈົ້າໄປທາງໃດກໍມີແຕ່ຄົນນັບຖືບູຊາເດີແມ່ເອີຍ. ໂດຍ ສາທຸເນາະ. ໂດຍ ໂອ້ຍ ທາງນ້ອງເພິ່ນກໍຈົນສັ່ນໄດ້ເດ້ພີ່ນ້ອງເອີຍເນາະ. ໂດຍ ເປັນຈັ່ງໃດຄວາມຮູ້ສຶກ ຕັ້ງແຕ່ເກີດມານີ້ເຄີຍມີແລ້ວບໍ່ ມີຜູ້ຊື້ເຄື່ອງຊື້ຂອງມອບເງິນມອບຄຳໃຫ້? ບໍ່ເຄີຍມີ. ຄັ້ງແລກເລີຍເນາະ. ແມ່ນ. ຕັ້ງແຕ່ໃຫຍ່ມາ. ແມ່ນ ຄັ້ງແລກທີ່ວ່າຊິເຫັນເພິ່ນຍົກເຄື່ອງຍົກຂອງໄວ້ນີ້ມາໃຫ້. ໂດຍ ໂດຍ ບໍ່ເຄີຍມີເນາະ ບໍ່ເຄີຍເຫັນເນາະ. ແມ່ນ ບໍ່ເຄີຍມີ ແລ້ວກໍ ຄັ້ງແລກກັບຕົວເອງເລີຍ. ແມ່ນ ຄັ້ງແລກໃນຊີວິດ. ເພາະວ່າທີ່ຜ່ານມາກໍຄັນຄືເຮົາບໍ່ເຮັດບໍ່ຫາກໍບໍ່ມີຜູ້ໃດຊ່ອຍເຮົາຂະໜາດນີ້ໄດ້ເນາະ. ແມ່ນ ມີແຕ່ເຮົາຊ່ອຍຕົວເອງຫັ້ນນະ ຜ່ານມາກະບໍ່ເຄີຍເຫັນແບບນີ້. ຄືວ່າແຫຼະພີ່ນ້ອງເນາະ ເລື່ອງລາວນີ້ຄືແບບວ່າ ຄັນວ່າເລື່ອງ ຄຳວ່າເລື່ອງລາວ ຄັນວ່າເຮົາຢູ່ກັບຄອບຄົວແບບຖືກຕ້ອງຫຍັງກັນກະ ກໍຄືຊິບໍ່ໄດ້ມາຢູ່ແບບນີ້ເນາະ. ແມ່ນ. ແລ້ວກໍບໍ່ມີໃຜຢາກມາຢູ່ແບບນີ້ພີ່ນ້ອງເອີຍເນາະ. ໂດຍ ຄືທາງນ້ອງເພິ່ນກະຄືແບບວ່າ ແຕ່ກ່ອນເຮົາກະເຮັດງານໄປ ຢູ່ໄປເລື້ອຍໆເນາະ. ແມ່ນ ເຮັດງານຫາເງິນໄປ ໃຊ້ຈ່າຍໄປເລື້ອຍໆນະພີ່ນ້ອງ. ແມ່ນ ວ່າຫາເງິນໄປເຮັດງານໄປນຳກະ ເຮົາກໍມີໝ່ອງພັກຢູ່ແລ້ວ ໝ່ອງເຮັດງານເນາະ. ໂດຍ. ແຕ່ວ່າບັດອັນ ຄືບໍ່ຖືກບໍ່ຕ້ອງກັບລູກກັບຜົວ ບັດມັນກໍຕ້ອງໄດ້ແຍກກັນ ວ່າຊັ້ນຊະເນາະ. ໂດຍ ເປັນຈັ່ງໃດລະ ດີໃຈບໍ່? ດີ. ດີໃຈ. ດີໃຈ. ໂດຍ ຂອບໃຈເດີປ້າດຸງເນາະ ຂອບໃຈເບິ່ງຢູ່. ຂອບໃຈເດີປ້າດຸງ. ຂອບຄຸນຫຼາຍໆເດີປ້າດຸງເດີຈ້ະ. ຂອບຄຸນຫຼາຍໆເດີປ້າດຸງ. ໂດຍ ທີ່ຊື້ເຂົ້າມາໃຫ້ຫຼານຈ້ະ. ເວົ້າໄດ້ໄໝ ເວົ້າໄດ້ໄໝ ຊິຊື້ເຂົ້າຊື້ອັນນີ້ມາໃຫ້ຫຼານກິນ. ໂດຍ ເຄື່ອງຂອງເຕັມເລີຍມື້ນີ້ພີ່ນ້ອງເອີຍເນາະ. ໂທ້ ເອົາ ຖືວ່າເວລາກໍຍືດຍາວພໍສົມຄວນແລ້ວແຫຼະພີ່ນ້ອງເອີຍເນາະ. ເຄື່ອງຂອງມື້ນີ້ທີ່ເຮົານຳມາໃຫ້ທາງນ້ອງເພິ່ນກະຖືວ່າຫຼາຍພໍສົມຄວນເນາະ ຖືວ່າພໍໄດ້ບັນເທົາໄປ ໂດຍ ເລື້ອຍໆຢູ່ເນາະ. ໂດຍ. ກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ກະຕິດຕາມເບິ່ງໄປເລື້ອຍໆເນາະ ວ່າຊິເປັນແນວໃດທາງເອື້ອຍນາງພີ່ນ້ອງເອີຍເນາະ. ຖ້າວ່າມີຫຍັງເຄື່ອນໄຫວແບບໃດເນາະ ຄວາມຄືບໜ້າແບບໃດ ເຮົາກໍຊິມາບອກມາແຈ້ງພໍ່ແມ່ພີ່ນ້ອງທາງ FC ເນາະ ຜູ້ເພິ່ນເບິ່ງເພິ່ນຊົມຢູ່ນີ້ແຫຼະພີ່ນ້ອງເອີຍເນາະ. ກະເບິ່ງໄປນຳກັນພີ່ນ້ອງເອີຍ. ພຸ້ນ ຖິ້ມລົງໄພພຸ້ນລູກ ໄປ ໄປໃສ່ເກີບແລ້ວກໍຖິ້ມລົງໄພ. ຖິ້ມໃສ່ໄຟເດີຫຳເດີ ຖິ້ມໃສ່ໄຟນີ້ເດີ ຖິ້ມໃສ່ໄຟເດີ. ໄຟຍັງລຸກໄປນະ. ຮະ? ໄຟຍັງລຸກຢູ່ ຄົນຍັງ ເນາະ. ເອົາ ທາງນ້ອງເພິ່ນກະຖືວ່າຕອນນີ້ກະຖືເປັນຈັ່ງໃດ ຈິດໃຈຕອນນີ້ກະຖືວ່າທຳໃຈໄດ້ແລ້ວບໍ່ ຫຼືວ່າຍັງແນວໃດ ຍັງຄິດຢູ່ບໍ່? ກະຄິດແດ່ ແລ້ວກະໄຄແດ່ ໄຄກວ່າເກົ່າ. ກະດີຂຶ້ນແດ່. ຖືວ່າໄດ້ກຳລັງໃຈຈາກທີມງານເນາະ. ແມ່ນ. ເຂົ້າມາຢ້ຽມມາຢາມຫຼາຍຜູ້ຫຼາຍຄົນ ມາຖາມໄຖ່ພີ່ນ້ອງເອີຍ. ແມ່ນ. ມີຜູ້ປຶກສາເວົ້ານັ້ນນີ້ສູ່ຟັງເນາະ. ແມ່ນ. ອັນໃດທີ່ວ່າອັນນັ້ນກະແນະນຳກັນພີ່ນ້ອງ ມັນກະມີກຳລັງໃຈໄປນຳເນາະ. ໂດຍ. ຄືວ່າຄົນເຮົາພີ່ນ້ອງ ຄືກຳລັງໃຈວ່າຊັ້ນຊະເນາະ. ຖ້າວ່າຊິແບບວ່າພໍ້ອຸປະສັກອີ່ຫຍັງມາກະ ຖ້າວ່າມີກຳລັງໃຈໃຫ້ກັນກະ ມັນກະຮູ້ສຶກດີຂຶ້ນເນາະ. ໂດຍ. ພີ່ນ້ອງເອີຍ ມີແຕ່ວ່າໃຫ້ທາງນ້ອງເພິ່ນສູ້ໆຫັ້ນແຫຼະເນາະ. ສູ້ໆ ຈັ່ງໃດກໍຂໍໃຫ້ເລື່ອງລາວແບບນີ້ມັນຜ່ານພົ້ນໄປເນາະ. ໂດຍ. ຂໍໃຫ້ມີຊີວິດທີ່ດີຂຶ້ນເດີນ້ອງເດີ ບັດນີ້ເດີ. ໂດຍ. ຢູ່ກັບລູກກັບເຕົ້າໄປພີ່ນ້ອງເອີຍ. ອ້າວເວີຍ ດຽວກໍມັນຖືກໄຟແລ້ວບໍ່ລູກ. ຍ່າງໄປຫຳ. ຍ່າງໄປຖິ້ມໄວ້ໄວ້ ຍ່າງໄປຖິ້ມໄວ້ ໄປລົງໄປ. ເຈົ້າ ທ່ານຍ່າງລະ ຢ້ານນະ. ເດ ເອື້ອຍຈະໄປຖິ້ມ ເອົາໃຫ້ເອື້ອຍ ໃຫ້ເອື້ອຍຖິ້ມໄປ ໃຫ້ເອື້ອຍໄປຖິ້ມໄປ. ນັ່ງດີເຈົ້າ ບັດນີ້ນັ່ງດີ. ບໍ່ດື້ເດີ ບໍ່ດື້ເດີ ປ້າລຸງເພິ່ນເບິ່ງຢູ່ເດີ. ນັ່ງເບິ່ງ ນັ່ງເວົ້າກັບ ລົມກັບປ້າລຸງໄວ້. ນັ່ງ ປ້າລຸງເພິ່ນເບິ່ງຢູ່ ບໍ່ດື້ເດີ. ນັ່ງລົງກັບເພິ່ນໄວ້. ໂດຍ. ດູເດັດດີນີ້. ໂອ້ຍ ກຳລັງເປັນຕາແພງເດັກນ້ອຍກັບພີ່ນ້ອງເນາະ ກຳລັງຄຸມຢູ່ຄຸມກິນເນາະ. ເກັບຖິ້ມ ຜູ້ນະໄປໃສແລ້ວນະ? ໄປນັ່ງຕິ ເຂົ້າປ່າ. ໂອ້ຍເນາະ ພີ່ນ້ອງເອີຍ ເອົາ ດຽວຈັ່ງວ່າກັນໃໝ່ເດີນ້ອງເດີເນາະ. ໂດຍ. ພີ່ນ້ອງເອີຍ ສຳລັບຄລິບນີ້ທາງເຮົາກໍຈະຂໍລຳລາໄປກ່ອນ ພົບພໍ້ກັນໃໝ່ເນາະ. ໂດຍ ສະຫວັດດີ. ໂດຍ ໂດຍ ສຳບາຍດີເດີນ້ອງນາງເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍເນາະ ທາງບ່າວແສນກໍໄດ້ມອບເຂົ້າຂອງໃຫ້ທາງນ້ອງນາງເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ເຕັມຕຽງເລີຍພີ່ນ້ອງເອີຍເນາະ. ກະຖືວ່າຈັດໜັກຈັດເຕັມໃຫ້ເພິ່ນມື້ນີ້ເນາະ ທາງແມ່ຍາຍຕາເພິ່ນຝາກເງິນມາໃຫ້ຊື້ອາຫານການກິນມາໃຫ້ ຖືວ່າຫຼາຍພໍສົມຄວນຢູ່ມື້ນີ້ເນາະ ກຸ້ມໄດ້ດົນເຕີບຢູ່ດອກພີ່ນ້ອງເອີຍ. ກະຂອບບຸນຂອບຄຸນຫຼາຍໆເດີທາງແມ່ເດີ ກະຂໍໃຫ້ຢູ່ດີມີແຮງ ມີແຕ່ຄວາມສຸກກາຍສະບາຍໃຈເດີ ຄວາມສຸກຄວາມຈະເລີນ ແລະກະຂອບບຸນຂອບຄຸນ FC ທຸກທ່ານທີ່ໃຫ້ຮັບຊົມເນາະ ທີ່ວ່າເບິ່ງທາງນ້ອງນາງ ພີ່ນ້ອງ ກໍຂອບຄຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງທຸກທ່ານທຸກຄົນເດີ ພີ່ນ້ອງເດີ. ສຳລັບຄລິບນີ້ກໍຂໍລຳລາໄປກ່ອນເນາະ ສຳບາຍດີ ພີ່ນ້ອງເອີຍເນາະ.